ດີໃຈເນາະ ມື້ນີ້ບ່າວສົມຈິດໄດ້ພາມາເບິ່ງວັດກຳແພງແກ້ວພີ່ນ້ອງ ຢູ່ທີ່ຈັງຫວັດພະນະຄອນສີອະຍຸດທະຍາ. ເປັນວັດໜຶ່ງທີ່ມີຄວາມສວຍສົດງົດງາມຫຼາຍເນາະ. ບາງຄົນກໍອາດຈະເຄີຍເຂົ້າໄປກາບໄຫວ້ ສຳລັບຊາວພຸດເຮົາທັງຫຼາຍເນາະ. ເພາະວ່າບາງຄົນອາດຊິບໍ່ເຄີຍມາ ແຕ່ວ່າສົມຈິດໄດ້ພາມາຊົມ ແລະ ຖ່າຍໃຫ້ເບິ່ງເນາະ ໃຫ້ຊົມພຸ້ນນະ. ຖືວ່າຫຼາຍພີ່ນ້ອງ ຫຼາຍໄດ໋ເນາະ ເປັນປັ້ນຫຼາຍສິ່ງຫຼາຍຢ່າງ ແລ້ວກະໜ້າເຂົ້າໄປເບິ່ງໄປຊົມຫັ້ນນະ. ມີໜອງສາອີກໄດ໋ ອັນນີ້ກະເປັນພະທາດໜຶ່ງ ບໍ່ຮູ້ວ່າພະທາດຫຍັງເນາະ ແຕ່ກະຖ່າຍໃຫ້ເບິ່ງພີ່ນ້ອງ ດີໃຈທີ່ໄດ້ມາເຫັນວ່າຊັ້ນຊະ. ຄວາມຊົງຈຳດີໆ ທີ່ບ່າວສົມຈິດໄດ້ຖ່າຍໃຫ້ເບິ່ງໃຫ້ຊົມ. ໃຫ້ຫຼວງພໍ່ນະ ອ່ານເບິ່ງເອົາເອງພີ່ນ້ອງ. ບ່າວສົມຈິດກໍບໍ່ຮູ້ດອກ ແຕ່ວ່າຖ່າຍໃຫ້ເບິ່ງ ຮູ້ສຶກວ່າມັນອີ່ມອົກອີ່ມໃຈນະ ເຫັນວັດທີ່ວ່າງາມນະ. ເພາະວ່າເຮົາກໍເປັນຄົນຊາວພຸດຢູ່ແລ້ວເນາະ ຊາວພຸດສາສະນິກະຊົນຢູ່ແລ້ວເນາະ. ກໍຖືວ່າເຮົາຕ້ອງເຄົາລົບໃນພະພຸດທະສາສະໜາ ຄືສາສະໜາພຸດ ຖືໃນຫຼັກຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າເຮົາ ໄປປະພຶດໄປປະຕິບັດວ່າຊັ້ນຊະ. ໂອ້ ຂອງກອງພຸ້ນນະ ຫໍລະຄັງມີໝົດທຸກຢ່າງເນາະ. ອັນນີ້ຈະຫໍລະຄັງນ້ອຍກໍປານໃດເນາະ ແບບວ່າເຮົາຕີໄປເທື່ອອັນເທື່ອອັນຫັ້ນນະ ມັນອາດຈະດັງເລີຍພີ່ນ້ອງ ດັງແຮງຢູ່ເດ້ລະ. ບ່າວສົມຈິດກໍລອງໄດ້ຕີເບິ່ງແລ້ວ ຖືວ່າ ໂອ້ ຫຼາກຫຼາຍເນາະ ໃຫຍ່. ອັນນີ້ພະຍາເຕົ່າທອງ ເຫັນບໍ່ ເຕົ່າທອງ. ເຄີຍເຫັນບໍ່ພີ່ນ້ອງ ເຕົ່າທອງ? ບ່າວສົມຈິດກໍບໍ່ເຄີຍເຫັນເທື່ອເຕົ່າທອງເນາະ ຫາກໍໄດ້ເຫັນຄືກັນ. ອັນນີ້ກໍຖືວ່າຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນເນາະ. ພຸ້ນ ເຕົ່າໃຫຍ່ເປັນໃຫຍ່ພີ່ນ້ອງ ໂອ້ ໃຫຍ່ເປັນໃຫຍ່ໄດ໋ ເຕົ່າກໍໄດ້ ບໍ່ແມ່ນເຕົ່າງອຍເດ້ ເຕົ່າທອງ. ຖ່າຍໃຫ້ເບິ່ງເປັນບຸນຈິດບຸນຕາເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມບ່າວສົມຈິດແດ່ເນາະ ເປັນກຳລັງໃຈໃຫ້ແດ່. ເອົາບຸນເອົາກຸສົນມາຝາກ ເອົາພາບບັນຍາກາດມາຝາກພໍ່ແມ່ພີ່ນ້ອງເຮົາ. ຂອບຄຸນຄັບ.